ສະບາຍດີ ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບຈັບລົມ ຫຼື ເປັນລົມ. ນິຍາມ ຄຳວ່າຈັບລົມ ຫຼື ເປັນລົມ ແມ່ນການໝົດສະຕິທີ່ເກີດຂຶ້ນໃນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການຮຸນແຮງຕໍ່ໜ້າຢູ່ໃນທ່າທີ່ຢືນດົນນານ, ອາກາດຂາດນ້ຳ ແລະ ໄດ້ຮັບຂ່າວຮ້າຍແຮງອະກຸສົນຕ່າງໆ. ອາການສະແດງອອກ ເບື້ອງຕົ້ນ ຄົນເຈັບເລີ່ມຫາວ, ສີໜ້າຈືດເຂົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ປ້ອງກັນ ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງ ມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ, ນອນຂວ້ຳໜ້າ ຫຼືວ່ານັ່ງຍ້ອງຍໍ ໃຫ້ເອົາຫົວກົ້ມລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ສອງ ເອົາຄົນເຈັບນອນຢູ່ໃນຮົ່ມ ບໍ່ໃຫ້ຖືກແສງແດດ, ແກະເສື້ອຜ້າອອກໃຫ້. ຖ້ານອນຢູ່ໃນເຮືອນ ຕ້ອງໄຂປ່ອງຢ້ຽມ ເພື່ອໃຫ້ອາກາດເຂົ້າໄປ. ສາມ ເອົາຜ້າຈຸບນ້ຳເຊັດຕາມຕົນຕົວຂອງຄົນເຈັບ. ຖ້າບໍ່ຫາຍໃຈ ໃຫ້ເຮັດການຫາຍໃຈທຽມໃຫ້. ສີ່ ເວລາຄົນເຈັບຮູ້ເມື່ອຄີງແລ້ວ ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍ ຫຼາຍໆເທື່ອ. ວິທີການປິ່ນປົວ ໃຫ້ຢາພວກຊູແຮງຫົວໃຈ, ໃຫ້ດົມທ່າບໍລິບູນ, ຢາໝອງ, ວິກ. ເອົາເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມ ຄັ້ນແລ້ວໃຫ້ດົມ, ຫັກໃຫ້ດົມ. ອັນນີ້ຄືການຈັບລົມ ແລະ ເປັນລົມ ແລະ ວິທີການປະຕິບັດປິ່ນປົວສຳລັບຜູ້ທີ່ເຈັບ.